ເຮັດຄລິບກ່ຽວກັບປະເທດລາວ ປະເທດໄທ, ຄົນເຮັດຄລິບກ່ຽວກັບປະເທດໄທກໍຫຼາຍ, ຄົນເຮັດຄລິບກ່ຽວກັບປະເທດລາວກໍຫຼາຍ ຢູທູບເບີເນາະ, ຢູທູບເບີຄົນລາວນີ້ກໍ ໂອ້ຍ ຫຼາຍ ແຂ່ງຂັນກັນ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ, ສະບາຍດີພີ່ນ້ອງທາງຝັ່ງໄທເນາະ. ມາພົບກັບບ່າວວິດປາກເຊ, ມື້ນີ້ຊິມາຕອບຄຳຖາມຂອງ FC ຫຼືບາງອ້າຍເພິ່ນທີ່ຄອມເມັນມາວ່າ ທຳໄມຄົນລາວໄມ່ທຳຄລິບທີ່ປະເທດລາວ ເຖິງທຳຄລິບທີ່ປະເທດໄທເນາະ. ເວົ້າງ່າຍໆ ຄືເປັນຫຍັງຄົນລາວຄືຈຶ່ງຄືມາເຮັດຄລິບໃນປະເທດໄທ ບໍ່ເຮັດຄລິບໃນປະເທດລາວຫັ້ນນະເນາະ. ບ່າວວິດກໍຊິມາຕອບອ້າຍລາວເນາະ. ກ່ອນຊິໄປຫາຊົມຄລິບ ກໍຝາກກົດໄລ ກົດແຊ ກົດຕິດຕາມບ່າວວິດເນາະ ຫຼືວ່າຢາກສະໜັບສະໜູນຊ່ອງ ກໍສາມາດກົດສະມາຊິກ ຫຼືວ່າກົດຊຸບເປີແຕັງໃຫ້ບ່າວວິດມີກຳລັງໃຈໃນການເຮັດຄລິບຕໍ່ໄປນະພີ່ນ້ອງເນາະ. ມື້ນີ້ບ່າວວິດກໍຊິມາຕອບໃຫ້ເນາະພີ່ນ້ອງເນາະ. ສຳລັບຄົນລາວທີ່ມາເຮັດຄລິບຢູ່ໃນປະເທດໄທເນາະ ມັນມີປັດໄຈຫຼາຍຢ່າງພີ່ນ້ອງ ທີ່ເຂົາມາທຳຄລິບ. ໜຶ່ງກໍຄື ຫຼັກໆເລີຍຄືອິນເຕີເນັດ, ອິນເຕີເນັດຂອງປະເທດໄທກັບລາວມັນຫ່າງຊັ້ນກັນເນາະພີ່ນ້ອງເນາະ. ອິນເຕີເນັດມັນມີຄວາມໄວ ແລ້ວກະຄົນທີ່ເຂົາເຂົ້າມາເຮັດວຽກຢູ່ໃນປະເທດໄທ ມັນກະອາດຈະມີເວລາວ່າງເນາະ ຫຼິ້ນໂທລະສັບໄປຫຼ້າໆ ເຮົາກໍມີຄ່າໃຊ້ຈ່າຍ ຫຼິ້ນໂທລະສັບມີຄ່າໃຊ້ຈ່າຍເນາະພີ່ນ້ອງເນາະ ເຕີມອິນເຕີເນັດເຂົ້າ. ບາດໃດມັນບໍ່ມີລາຍໄດ້ກັບມາເດ້ ເຮົາຫຼິ້ນໂທລະສັບ ເສຍອິນເຕີເນັດໄປ ເສຍເງິນເຕີມເນັດໄປນະ ບໍ່ມີລາຍໄດ້ກັບມາ. ບາດນີ້ພີ່ນ້ອງເຮົາຫຼາຍຄົນກໍມີເວລາວ່າງ ຫຼິ້ນເຟສບຸກອີ່ຫຍັງໄປຊື່ໆເນາະ ກໍເລີຍເຮັດຄລິບລົງ ຫາລາຍໄດ້ເພີ່ມ ຫາລາຍໄດ້ເສີມເນາະ. ອາດຈະເປັນການດີ ເພາະປະເທດໄທນີ້ເຂົາໃຫ້ສ້າງລາຍໄດ້ໃນອິນເຕີເນັດຫຼາຍທາງ ຫຼາຍຊ່ອງທາງເນາະ. ຖ້າຢູ່ໃນລາວເຮົານີ້ກໍອາດຈະມີການບັງຄັບຫຼາຍໆຢ່າງເນາະ ບໍ່ ຊິບໍ່ຂໍເວົ້າ ມັນມີການບັງຄັບຫຼາຍໆຢ່າງ ແຕ່ມີຊ່ອງທາງທີ່ຈະຫາເງິນໄດ້ໜ້ອຍກວ່າປະເທດໄທຫຼາຍເນາະພີ່ນ້ອງເນາະ. ແຕ່ວ່າຫາໄດ້ບໍ່ ກໍໄດ້ຢູ່ໃນລາວເນາະ ແຕ່ວ່າສ່ວນໜ້ອຍ. ບາດນີ້ຄົນທີ່ເຂົາເຮັດຄລິບ ມັນມີຫຼາຍຢ່າງ ບາດນີ້ຢູ່ໃນໄທ ບາດນີ້ເວລາເຮົາບໍ່ເຄີຍເຫັນ ຕົວຢ່າງເຮົາເຫັນບໍ່ ຢູທູບເບີຫຼາຍໆຄົນກໍ ຫຼືວ່າຄຣີເອເຕີຕ່າງໆ ກໍຣີວິວຫົນທາງປະເທດໄທແມ່ນບໍ່ ເພາະວ່າຢູ່ລາວມັນບໍ່ມີເນາະ ເຂົາກໍເລີຍຣີວິວຫົນທາງມັນແຕກຕ່າງຈາກລາວແບບໃດເນາະ. ຫົນທາງມີແຕ່ຄອນກຣີດຢູ່ໃນປະເທດໄທ ທາງຂີ້ຕົມ ທາງຝຸ່ນ ທາງຫຍັງນະບໍ່ຄ່ອຍມີເນາະ ເຮົາບໍ່ເຄີຍເຫັນ ກະຣີວິວໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ສຳລັບຄົນລາວ. ແລ້ວກະຫ້າງອີກ ຫ້າງໃຫຍ່ ຫ້າງຫຼູຫຼາ ສິນຄ້າກະມີທຸກຢ່າງຢູ່ໃນຫ້າງໃນໂຮງ ໄປມາສະດວກສະບາຍ ມີລົດໄຟຟ້າ ຕົວຢ່າງວ່າຫຼາຍຄົນບໍ່ເຄີຍເຫັນລົດໄຟຟ້າ ຢູ່ໃນລາວແຮ່ງບໍ່ມີເນາະ ລົດໄຟຟ້າ ກໍພາກັນຣີວິວຂຶ້ນ ວິທີຂຶ້ນແບບໃດ ວິທີຊື້ຕົ໋ວຊື້ຫຍັງ ເດີນທາງແບບໃດ ມາຈັ່ງໃດ ເຂົາກໍພາເບິ່ງພີ່ນ້ອງ. ມັນກະເຮັດໃຫ້ຫຼາຍຄົນທີ່ບໍ່ເຄີຍເຫັນນະໄປເບິ່ງເນາະ ຫຼືວ່າຄວາມປະທັບໃຈຂອງຄົນລາວທີ່ມາເຫັນຢູ່ໃນປະເທດໄທນະ ດີໃຈແທນຄົນໄທເນາະ ທີ່ມີທຸກຢ່າງ. ເຮົາກໍຣີວິວໄປເບິດນີ້ ຕົວຢ່າງຫຼາຍໆວັດທະນະທຳ ວັດວາອາຮາມ ຫຼາຍຢ່າງຫຼາຍສິ່ງທີ່ເຮົາບໍ່ເຄີຍເຫັນຢູ່ໃນປະເທດໄທ ກໍຣີວິວໃຫ້ເບິ່ງ ພີ່ນ້ອງເຮົາໄດ້ເບິ່ງເນາະ. ຣີວິວງານ ມາເຮັດງານໃນໄທເປັນແບບໃດເນາະ ແຕກຕ່າງຈາກລາວແບບໃດ ຫາງານມັນກໍງ່າຍກວ່າປະເທດລາວຫຼາຍຢ່າງເນາະ ການສອດຄ່ອງ ການຕະຫຼາດຫຍັງຕ່າງໆ ມັນກະດີກວ່າລາວຫຼາຍເນຍ. ເພາະສະນັ້ນເນຍ ຄົນລາວເຮົາກະມາເຮັດຄລິບເນາະ ມີລາຍໄດ້ ເຮັດຄລິບກ່ຽວກັບປະເທດໄທ. ບາງຄົນກະຖ່າຍຄລິບໃນປະເທດໄທເນຍ ເພື່ອຢາກໃຫ້ຄົນລາວເນຍຮັບຮູ້ ຢາກໃຫ້ພີ່ໃຫ້ນ້ອງໄດ້ເບິ່ງ ຫຼືວ່າຢາກໃຫ້ມະນຸດທຳໄດ້ເຫັນວ່າຄວາມຈະເລີນຂອງເມືອງໄທເປັນແບບໃດ ມາຈັ່ງໃດນະ. ມັນກະມີຫຼາຍມຸມມອງຂອງໃຜຂອງມັນນະພີ່ນ້ອງເນາະ. ຖາມວ່າມີຄົນລາວນີ້ ຖາມວ່າມີຄົນຣີວິວປະເທດລາວບໍ່ ເຮັດກ່ຽວກັບຄລິບປະເທດລາວເອງເນາະ ກະມີເນາະພີ່ນ້ອງ ກະມີຫຼາຍຄືກັນເນາະ ບໍ່ນ້ອຍໜ້າຄົນທີ່ມາເຮັດຄລິບໃນໄທຄືກັນເນາະ ຫຼາຍພີ່ນ້ອງ. ເພາະວ່າ FC ທີ່ເຄີຍເບິ່ງຄລິບນະ ເຮົາມັກເບິ່ງແຕ່ຄລິບແບບວ່າຢູທູບເບີຄົນລາວທີ່ຢູ່ໃນໄທ ເຫັນບໍ່ ຢູທູບເບີຄົນລາວທີ່ຢູ່ໃນໄທ ມາເຮັດງານໃນໄທ ເຮົາເບິ່ງຣີວິວການທ່ອງທ່ຽວໃນປະເທດໄທ ໃນຟີດມັນກໍຈະດັນຂຶ້ນ ດັນຂຶ້ນ ມີແຕ່ຣີວິວວຽກຢູ່ໃນປະເທດໄທເນາະ. ຖ້າວ່າຫຼາຍຄົນໄດ້ເບິ່ງຊ່ອງທາງທີ່ຄົນລາວທີ່ຢູ່ໃນລາວທີ່ເຂົາເຮັດຄລິບກ່ຽວກັບປະເທດລາວເອງ ຣີວິວການຫາຢູ່ຫາກິນຕາມທຳມະຊາດເນາະ ຣີວິວ ທຳມະຊາດ, ຣີວິວອາຫານການກິນ, ຍິງນົກຍິງໜູ, ຫຼາຍສິ່ງຫຼາຍຢ່າງ ມັນກະມີຄືກັນພີ່ນ້ອງ, ມີຫຼາຍຊ່ອງເນາະ ທີ່ເຂົາເຮັດກ່ຽວກັບປະເທດລາວ, ຣີວິວຫົນທາງ, ຖະໜົນຫົນທາງບໍ, ແຕ່ວ່າເວົ້າໃນທາງທີ່ດີເດ້ພີ່ນ້ອງ. ຖ້າເຮົາເວົ້າແບບວ່າໄປໃນທາງທີ່ບໍ່ດີ ເຂົາກະອາດຈະມີການບັງຄັບຫຼາຍໆຢ່າງຫັ້ນແຫຼະ ຄືເວົ້າຜ່ານມາເນາະ. ແລ້ວກະຣີວິວຫ້າງໃນລາວເປັນແບບໃດ, ໂຄງການເປັນແບບໃດຢູ່ໃນລາວຫັ້ນນະ, ການຢູ່ກິນຢາກປາກໝອງເປັນແບບໃດ, ຫາຢູ່ຫາກິນເປັນແບບໃດຢູ່ໃນລາວຫັ້ນ, ບໍ່ວ່າຈະແຖວບ້ານນອກບ້ານນາເຮົາເນາະ, ເດີນທາງແບບໃດມາຈັ່ງໃດ ມັນກະມີຄືກັນ ຄົນທີ່ເຂົາເຮັດຣີວິວໃຫ້ເຮົາເບິ່ງເນາະ, ຣີວິວຖະໜົນຫົນທາງ, ຣີວິວບ້ານເຮືອນທີ່ໄດ້ເງິນມາຈາກປະເທດໄທ, ຣີວິວອີ່ຫຍັງ ວັດທະນະທຳອີ່ຫຍັງ ກະມີຫຼາຍຢ່າງຄືກັນພີ່ນ້ອງ ຢູ່ລາວເຮົາເນາະ. ກະມີຫຼາຍຊ່ອງທີ່ເຂົາເຮັດຄລິບກ່ຽວກັບປະເທດລາວເນາະ, ໄປສຳພາດຄົນທີ່ຢູ່ໃນຊົນນະບົດນັ້ນຕ່າງໆ, ການຢູ່ການກິນເປັນແບບໃດຫັ້ນນະ, ລາຍຮັບລາຍຈ່າຍເຂົາມີມາກພຽງໃດເນາະ. ສ່ວນຫຼາຍແລ້ວຄົນທີ່ບໍ່ມີກິນຫັ້ນຫຼາຍພີ່ນ້ອງ, ຕາມທີ່ໄປເບິ່ງເຂົາເຮັດຄລິບກ່ຽວກັບສຳພາດແຖວຊົນນະບົດບ້ານນອກ ຂອງນາອີ່ຫຍັງຫັ້ນນະເນາະ. ກະອີ່ຕົນເຂົາແຫຼະພີ່ນ້ອງ, ບາງຄົນກະຕົ້ມມາມ່າຫໍ່ດຽວນະ ໃສ່ນ້ຳເຕັມໝໍ້ເນາະ, ຂຶ້ນມາໄດ້ກະອີ່ຕົນເຂົານະພີ່ນ້ອງ ທີ່ເຂົາເຮັດແບບນີ້ ຖ່າຍທອດອອກມາ, ມັນຖ່າຍທອດເຖິງຄວາມແບບວ່າ ຄົນລາວເຮົານີ້ຖອຍຫຼັງຂຶ້ນນັບມື້ເນາະພີ່ນ້ອງເນາະ. ກະປະມານນີ້ແຫຼະພີ່ນ້ອງ ທີ່ເຂົາເຮັດຄລິບເນາະ. ຢູ່ໃນລາວເຮົາມັນກະປິດບັງຄັບຫຼາຍຢ່າງ, ອິນເຕີເນັດມັນກະຊ້ານະ, ຄືວ່າວິດເມື່ອກ່ອນ ກະບໍ່ໄດ້ອັບໂຫຼດຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ ເພາະວ່າມັນ ເວລາເຮົາອັບໂຫຼດວິດີໂອລົງໄປເນາະ ປະມານ 10 ນາທີ 5-6 ນາທີນະ ມາອັບໂຫຼດດົນ ອັບໂຫຼດນານນະພີ່ນ້ອງ, ອັບໂຫຼດຊ້າແຮງອີ່ຫຼີຢູ່ໃນລາວ ທີ່ເຮົາເຮັດເມືອ ກະບໍ່ໄດ້ຢູ່ໃນເມືອງປານໃດດອກເນາະ ທີ່ຢູ່ຫັ້ນ ມັນກະອັບໂຫຼດຊ້າ ແລ້ວກະເຮັດໃຫ້ເຮົານີ້ບໍ່ຢາກເຮັດຄລິບລົງນະ. ເພາະສະນັ້ນແຫຼະ ບາງຄົນທີ່ເມືອອັດຄລິບ ອັດຄລິບໄວ້ ມາໄທເຂົາກະໄດ້ປ່ອຍເນາະ ໄດ້ອັບໂຫຼດລົງ. ເພາະວ່າບ່າວວິດອັບໂຫຼດຢູ່ໃນໄທນີ້ແປັບດຽວເດ້ ວິດີໂອປະມານ 10 ນາທີ ຫຼືວ່າ 10 ປາຍນາທີ ອັບໂຫຼດປະມານ 2-3 ນາທີ ມັນກະຮຽບຮ້ອຍເນາະ, ນາທີກະບໍ່ເຖິງ. ຖ້າຢູ່ໃນລາວ ໂອ້ຍ ເກືອບວ່າເບິດມື້ພີ່ນ້ອງ, ມັນອັບໂຫຼດຈົນຊ່າງມັນຊິໄດ້ເບິ່ງ ຊ່າງ FC ຊິໄດ້ເບິ່ງຄລິບ ມັນກະຍາກຫຼາຍຢ່າງເນາະ. ກະປະມານນີ້ພີ່ນ້ອງ ທີ່ວ່າຈະມາເວົ້າເນາະ, ເຮັດຄລິບກ່ຽວກັບປະເທດລາວ ປະເທດໄທ. ຄົນເຮັດຄລິບກ່ຽວກັບປະເທດໄທກະຫຼາຍ, ຄົນເຮັດຄລິບກ່ຽວກັບປະເທດລາວກະຫຼາຍ ຢູທູບເບີເນາະ, ຢູທູບເບີຄົນລາວນີ້ກະ ໂອ້ຍ ຫຼາຍ ແຂ່ງຂັນກັນຫຼາຍຢ່າງ ເກີດໃໝ່ຕະຫຼອດພີ່ນ້ອງເນາະ. ກະປະມານນີ້ແຫຼະພີ່ນ້ອງ, ຝາກກົດໄລກົດແຊ ກົດຕິດຕາມບ່າວວິດເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.